ອງບັນຊາການ ປກສ ແຂວງຈຳປາສັກ ປະຊຸມສະຫຼຸບວຽກງານຮອບດ້ານ ພ້ອມຂັບເຄື່ອນແຜນວຽກເດືອນສິງຫາດ້ວຍຄວາມເຂັ້ມແຂງ. ໃນຕອນເຊົ້າຂອງວັນທີ 4 ສິງຫາ ປີ 2026 ທີ່ຜ່ານມານີ້, ກອງບັນຊາການ ປກສ ແຂວງຈຳປາສັກ ໄດ້ຈັດກອງປະຊຸມສະຫຼຸບວຽກງານຮອບດ້ານປະຈຳເດືອນກໍລະກົດ ແລະ ວາງທິດທາງແຜນການປະຈຳເດືອນສິງຫາ ປີ 2026 ຂຶ້ນຢ່າງເປັນທາງການຢູ່ທີ່ສະໂມສອນກອງບັນຊາການ ປກສ ເມືອງປະທຸມພອນ. ກອງປະຊຸມໄດ້ຮັບກຽດຈາກສະຫາຍພັນເອກ ບຸນສົງ ຈັນທະວົງສັກ ຄະນະປະຈຳພັກ, ຮອງຫົວໜ້າກອງບັນຊາການ ປກສ ແຂວງຈຳປາສັກ ເປັນປະທານ. ເຂົ້າຮ່ວມມີບັນດາສະຫາຍຫົວໜ້າຫ້ອງ, ຜູ້ບັນຊາການ ປກສ ເກົ້າເມືອງ ໜຶ່ງນະຄອນ, ບັນດາກົມກອງທຽບເທົ່າ, ພະແນກວິຊາສະເພາະຂັ້ນແຂວງເມືອງ ພ້ອມດ້ວຍກຳລັງວິຊາສະເພາະເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ສະຫາຍພັນໂທ ພອນພິດ ແພງສັກເມືອງ ຫົວໜ້າຫ້ອງການກອງບັນຊາການ ປກສ ແຂວງຈຳປາສັກ ໄດ້ຂຶ້ນນຳສະເໜີບົດສະຫຼຸບຜົນການຈັດຕັ້ງປະຕິບັດໜ້າທີ່ຮອບດ້ານ ປະຈຳເດືອນກໍລະກົດ ປີ 2026 ໂດຍສະທ້ອນໃຫ້ເຫັນເຖິງຜົນສຳເລັດ, ຂໍ້ດີ, ຂໍ້ຈຳກັດ, ພ້ອມກຳນົດບັນດາວຽກງານຈຸດສຸມທີ່ຈະຖືກສືບຕໍ່ຈັດຕັ້ງປະຕິບັດໃນໄລຍະຕໍ່ໄປ. ພາຍຫຼັງການສະເໜີບົດສະຫຼຸບ, ບັນດາຜູ້ແທນທີ່ເຂົ້າຮ່ວມກອງປະຊຸມ ໄດ້ຂຶ້ນລາຍງານສະພາບການເຄື່ອນໄຫວ ແລະ ຜົນການຈັດຕັ້ງປະຕິບັດວຽກງານ ພາຍໃນຂົງເຂດຮັບຜິດຊອບຂອງຕົນໃນໄລຍະ 1 ເດືອນທີ່ຜ່ານມາ, ພ້ອມທັງສະເໜີຄຳເຫັນ, ຂໍ້ສະເໜີແນະ ແລະ ວິທີແກ້ໄຂຕໍ່ບົດສະຫຼຸບ ເພື່ອໃຫ້ການຈັດຕັ້ງປະຕິບັດວຽກງານໃນເດືອນຕໍ່ໄປມີປະສິດທິຜົນສູງຂຶ້ນ. ໃນໂອກາດນີ້, ສະຫາຍພັນເອກ ບຸນສົງ ຈັນທະວົງສັກ ໄດ້ສະຫຼຸບ ແລະ ໃຫ້ຄຳເຫັນຊີ້ນຳຕໍ່ກອງປະຊຸມ, ໂດຍເນັ້ນໜັກໃຫ້ບັນດາຫ້ອງ, ກົມກອງ ປກສ, ບັນດາເມືອງ, ນະຄອນ ແລະ ພະແນກວິຊາສະເພາະ ສືບຕໍ່ຍົກສູງຄວາມຮັບຜິດຊອບ, ເກາະຕິດສະພາບການຢ່າງໃກ້ຊິດ, ປະຕິບັດແຜນວຽກງານຢ່າງເຂັ້ມງວດ, ຮັບປະກັນຄວາມສະຫງົບ ແລະ ຄວາມປອດໄພຂອງສັງຄົມ, ພ້ອມບັນລຸແຜນເປົ້າໝາຍທີ່ວາງໄວ້ເດືອນສິງຫາ ປີ 2026. ສຳລັບການຈັດກອງປະຊຸມໃນຄັ້ງນີ້, ກອງບັນຊາການ ປກສ ເມືອງປະທຸມພອນ ໄດ້ເປັນເຈົ້າພາບ, ພ້ອມດຳເນີນການຈັດກອງປະຊຸມຢ່າງຮຽບຮ້ອຍ, ບັນລຸຜົນຕາມຈຸດປະສົງທີ່ວາງໄວ້.